ມີງົບເທົ່າໃດແລ້ວບ່າວຍາວ? ບ່າວຍາວມີງົບເທົ່າໃດແລ້ວ? ມີຢູ່ 2 ລ້ານ ເອີຍ 3 ລ້ານ 1 ແສນກັບ 60 ພັນ. ໄປ ເມືອໄປ. ເບິ່ງແລ້ວຄືຢາກຮ້າຍຄັບແອວຊະເລີຍ. ໂຢ ເຮົາເຮັດກິນຢູ່. ຍັງເຫຼືອຖ່ານເດ້ນີ້ເນາະ ໃສ່. ພີ່ນ້ອງເອີຍ ຍັງເຫຼືອຫຼາຍຢ່າງຢູ່. ໜັກເນາະ ດຽວຈ່າຍເງິນກ່ອນພີ່ນ້ອງເອີຍ. ເອົາພໍ 450,000. ສົມມຸດອັນເປັນລົດນີ້ຂາຍແນວໃດເກາະ? ໄປໃສ ໄປຊົມໃສບັດນີ້? ໄກອີກເນາະ. ເອີ ດົງເຫັນພຸ້ນ. ໂອ້ຍ ໄກ. ເອີ ອຶບ ອຶບ ອັນນີ້ແຫຼະໄດ້ຢູ່. ນີ້ເຮົາກໍຊວນເອົາ ໜຶ່ງ ສອງ ສາມ. ເນາະ ບໍ່ໄດ້ເບົາໆ. ໂອ້ ໂອ້ ຕີນໄດ້. ຫາຍແລ້ວ ຫາຍແລ້ວ ຫາຍ ຫາຍຊະ ຫາຍ ຫາຍ. ເອົາ ໜຶ່ງ ສອງ ສາມ. ໂອ້ ກິນຢາແກ້ປວດແລ້ວ. ປັດລົງເດີ. ບໍ່ກິນ ຈົນໂປ້ພີ່ນ້ອງເອີຍຜູ້. ໃຫ້ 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 ກ່ອນ ອຸປະກອນ ເຮັດຫ້ອງນ້ຳຫ້ອງໃນ ເຮັດຫ້ອງນ້ຳຫ້ອງໃນ ຂໍໃຫ້ເພິ່ນ ຂໍໃຫ້ເພິ່ນ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້. ເອົາ ພີ່ນ້ອງເອີຍ ມາຊື້ຝາມັນ ລືມ ພີ່ນ້ອງເອີຍ. ໃຊ້ອັນ ມັນ ໂອ້ ເປະໂລດແມ່ນບໍ່ພໍ່? ກັບຂີ້ຊາຍເດ້ສະ ເຈົ້າ ອັນ ຢູ່ທາງໃດ? ຕົວນີ້ກໍຕ້ອງເອົາບໍ່? ບໍ່ ບໍ່. ໂອ້ ມັນມີໂຕກັນຕອງອີກບໍ່ນະ? ເອີ ຄືແບບວ່າຕອນຢູ່ເທິງ ນ້ຳຢູ່ລຸ່ມ. ເອົາອັດຖ່ານເດ້ ໄມ້ຖ່ານ. ໂອ້ ເອີໆ ນ້ຳມັນມາ. ຍັງເຫຼືອຖ່ານເດ້ນີ້ເນາະ ໃສ່. ພີ່ນ້ອງເອີຍ ຍັງເຫຼືອຫຼາຍຢ່າງຢູ່. ໜັກເນາະ ອັນນີ້ກໍໄດ້. ຍັງຂຶ້ນເທິງໄປ. ເອົາໆ ນ້ຳໃບກະທ່ອມຕົກລົງ. ສາຫຼ່າຍຕິ? ເອີ ກະທ່ອມແລ້ວຂອງແທ້. ແຕ່ກໍເຫັນມາໃໝ່ ລຸ້ນໃໝ່. ລຸ້ນໃໝ່ບໍ່? ໝົດແລ້ວ. ສາຫຼ່າຍອັນທາງພຸ້ນຕິ ທາງເໜືອເນາະ. ໃຊ່ຢູ່ພຸ້ນບໍ່? ໄປ. ດຽວຊື້ຊາຍໄປກ່ອນ ຈັກຫ້າຊອກ ພໍບໍ່ເນາະພີ່ນ້ອງເອີຍ. ປຶບ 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 ຊາຍຫ້າຊອກ. ນີ້ບໍ່? ແມ່ນບໍ່? ຢູ່ນີ້ບໍ່ ຫຼືຢູ່ໃນ? ພີ່ນ້ອງເອີຍ ເອົາຊາຍກ່ອນ ຫຼືວ່າຢູ່ພຸ້ນບໍ່ ຫຼືຢູ່ນີ້? ຢູ່ນີ້ບໍ່ພໍ່? ຈ່າຍເງິນແລ້ວກ່ອນພີ່ນ້ອງເອີຍ. ເທົ່າໃດພໍ່? ເອົາຊາຍຈັກອັນ? ຊາຍຫ້າ. ພໍດີລວມທັງອັນກໍ 450,000 ແລ້ວກໍຫານະ 450,000 ເນາະ. ແມ່ນແຫຼະ ທັງກັບຟາງ 300,000. ໂດຍ. ເອົາ ດຽວຈ່າຍເງິນກ່ອນພີ່ນ້ອງເອີຍ. ເອົາພໍ່ 450,000. ສົມມຸດອັນເປັນລົດນີ້ຂາຍແນວໃດເກາະ? ໄປໃສ ໄປຊົມໃສບັດນີ້? ໄກອີກເນາະ. ດົງເຫັນພຸ້ນ. ໂອ້ຍ ໄກ. ພີ່ນ້ອງເອີຍ ຄັນວ່າເປັນລົດໄປສ້າງຢູ່ດົງເຫັນ ເພິ່ນກໍບໍ່ເຂົ້າອີກ ມັນຢູ່ໃນປ່າພຸ້ນໃດ໋. ປ່າບໍ່? ທົ່ງໄຮ່ທົ່ງນາ. ເຂົ້າບໍ່? ກັບຫ້ອງນ້ຳນີ້ ມັນກໍຊິໃຊ້ໝົດ ລົດມັນກໍບໍ່ໝົດເນາະ. ບໍ່ໝົດ. ມີແຕ່ຊື້ເອົາທີລະໜ້ອຍແບບນີ້ລະ. ພີ່ນ້ອງເອີຍ ລົດບໍ່ໝົດ ລົດໜຶ່ງ. ໂດຍ ບໍ່ໝົດແທ້ ປະມານ 10 ສອບນີ້ເນາະ ຄືແນວວ່າເນາະ. ເຂົາກໍໂບກປະມານນີ້ແຫຼະ ເຂົາກໍໂບກ ປະມານ 10 ສອບ ແຕ່ມື້ ໂດຍ ລໍເບິ່ງພີ່ນ້ອງເອີຍ. ຄັນວ່າຊັ້ນກໍຄ່ອຍຊື້ໄປ. ໃຊ້ເພິ່ນຍັງ ອັນ ຍັງຫາກະສອບບໍ່? ແມ່ນໆໆ. ໂດຍໆ. ອ້າຍເພິ່ນຫາຍແລ້ວ ພີ່ນ້ອງເອີຍ. ຫຼາຍເຕີບເດ້ ຫ້າສອບກັນເນາະ ໜັກຊ້ຳໄປຈັກ. ລົດໄປບໍ່ລອດເອົາອີກແລ້ວ. ສອບ 50 ໂລ ຫ້າສອບກໍ 200-300 ກວ່າ ພີ່ນ້ອງເອີຍ. ຫ້າສອບ ພີ່ນ້ອງເອີຍ ບໍ່ຮູ້ວ່າຊິພໍຫຼືບໍ່ພໍເນາະ ຕ້ອງລໍເບິ່ງອີກ. ຄະແນນວ່າບໍ່ພໍກະຈັ່ງແລ່ນຊື້ໃໝ່ ພີ່ນ້ອງເອີຍ ເພາະວ່າເປັນທາງໄປຢູ່ ຫ່າງຈາກບ້ານບ່າວນິວ ຕ້ອງໄປທາງນີ້ ພີ່ນ້ອງເອີຍເນາະ. ເຮົາກາຍໄປຕະຫຼອດ ເຮົາກໍຊື້ໄປ ພີ່ນ້ອງເອີຍ ບໍ່ຍາກດອກ. ຄະແນນວ່າຊິເອົາເປັນລົດໄປເລີຍກໍຢ້ານເຫຼືອ ແລ້ວກໍເພິ່ນກໍຈັກຊິເຂົ້າໄປສົ່ງບໍ່ ຫຼືບໍ່ສົ່ງ ຕ້ອງເບິ່ງໄປນຳກັນອີກ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍເນາະ ດຽວໃຫ້ທາງອ້າຍເພິ່ນພາກັນເອົາຂຶ້ນລົດກ່ອນເນາະ. ພີ່ນ້ອງເອີຍ ຮ້ອນແຮງມື້ນີ້ພີ່ນ້ອງເອີຍເນາະ ບັນຍາກາດກະໄດ້ ຮ້ອນແຮງພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເປີດພາບເຫັນໜ້າເຫັນຕາບາດນີ້ ກະສວຍໆແດ່ພີ່ນ້ອງເອີຍເນາະ 1 ໂມງແລ້ວ. ກະສວຍເຕີບໜຶ່ງຢູ່ພີ່ນ້ອງເອີຍເນາະ ມື້ນີ້ອອກວຽກອອກງານກະໄດ້ ກຳລັງຊິເດີນທາງອອກໄປເຮືອນນ້ອງນ້ອຍພີ່ນ້ອງເອີຍເນາະ ກະສວຍໆແດ່ ເພາະວ່າທາງອ້າຍໆເພິ່ນກະເດີນທາງອອກໄປກ່ອນແລ້ວພີ່ນ້ອງເອີຍເນາະ ເຫຼືອແຕ່ບ່າວນິວຜູ້ດຽວນີ້ແຫຼະ ຍັງບໍ່ໄດ້ໄປທາງໃດຢູ່ ເພາະວ່າຮູ້ສຶກວ່າຕື່ນສວຍຢູ່ພີ່ນ້ອງເອີຍເນາະ. ໃຊ້ກ້ອງກະຮູ້ສຶກວ່າຕື່ນສວຍແດ່ພີ່ນ້ອງເອີຍ ກະບໍ່ໄດ້ສວຍເດ້ ປົກກະຕິແຕ່ລະມື້ພີ່ນ້ອງ 9 ໂມງປົກກະຕິເນາະ ກະແລ່ນໄປນັ້ນໄປນີ້ແດ່ພີ່ນ້ອງເອີຍເນາະ ຫຼາຍບ່ອນຫຼາຍໄປ ແລ້ວກະຢາງຕິດລົດຮົ່ວພີ່ນ້ອງເອີຍ ເອົາລົດໄປຈອດຢາງຢູ່ປຸ້ນ ທາງແບ່ງພຸ້ນພີ່ນ້ອງເອີຍ ກະເລີຍວ່າສວຍເລີຍບາດນີ້ເນາະພີ່ນ້ອງເອີຍ. ກັບມື້ຄືນນີ້ກະຕີ 3 ມາຮອດເຮືອນ ເພາະວ່າໄປຢ້ຽມແມ່ຕູ້ພີ່ນ້ອງເອີຍ ແມ່ຕຽງແມ່ລີຫັ້ນແຫຼະເນາະ. ກະຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງຢູ່ ແຕ່ວ່າບໍ່ໄດ້ຖ່າຍເຂົ້າໄປຢ້ຽມແມ່ຕູ້ເພິ່ນ ເພາະວ່າຕອນບັດນີ້ໄປຮອດເພິ່ນກະນອນແລ້ວ ພໍດີເດິກໆມາເພິ່ນກະຕື່ນເນາະ. ກະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງເອີຍ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ອອກວຽກສວຍມື້ນີ້ ແຕ່ນີ້ໄດ້ມາຊື້ອັນນີ້ພີ່ນ້ອງເອີຍ ມາຊື້ດິນຊາຍກັບຝາປິດພີ່ນ້ອງເອີຍ. ແລ້ວກະວ່າຢາກຊື້ເຫຼັກຢູ່ ແຕ່ວ່າບໍ່ຮູ້ວ່າຕ້ອງໄດ້ໃຊ້ຈັກເສັ້ນນະພີ່ນ້ອງເອີຍເນາະ. ບ່າວນິວກະບໍ່ຮູ້ວ່າໄດ້ໃຊ້ຈັກເສັ້ນ ເຮົາຕ້ອງໄປແທກເບິ່ງກ່ອນພີ່ນ້ອງເອີຍ. ຕ້ອງແນວໃດແນວໃດ ໄປແນວໃດມາແນວໃດພີ່ນ້ອງເອີຍ. ໂອເຄ ດຽວບ່າວນິວໄປປິດທ້າຍລົດກ່ອນເນາະ ໂດຍໆ. ໄປພີ່ນ້ອງເອີຍ ເດີນທາງບາດນີ້. ບລັອກກະຊື້ໄປແລ້ວ 100 ກ້ອນພີ່ນ້ອງເອີຍ. ຕ້ອງ ດຽວມື້ອື່ນຈັ່ງຊິຊື້ໄປເພີ່ມອີກຈັກ 100 ກ້ອນກ່ອນພີ່ນ້ອງເອີຍ. ຄະແນນບໍ່ພໍຈັ່ງແລ່ນເອົາອີກເນາະ ເພາະວ່າຄະແນນມັນເຫຼືອ ມັນກະຊິໃຊ້ງົບໄປແບບວ່າງເປົ່ານະພີ່ນ້ອງເອີຍເນາະ. ບໍ່ຢາກໃຫ້ມັນເຫຼືອ ຖ້າວ່າມັນບໍ່ພໍດ້າມເລັກດ້າມໜ້ອຍ ເຮົາກະໄປຊື້ເອົາໃສ່ກະໄດ້ຢູ່ພີ່ນ້ອງເອີຍ. ໂອ້ ຕາຍ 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 ຕາຍ. ໂອ້ຍ ງົວພີ່ນ້ອງເອີຍ. ງົວຕັດໜ້າລົດ. ກ້ອງກະສັ່ນໆ ພີ່ນ້ອງ ເພາະວ່າຢາງລົດມັນບວມໄດ໋ພີ່ນ້ອງ ແກ່ໜັກເລີຍ ມັນຂະຢື້ມນະ ມັນເຕັ້ນ. ນີ້ກ້ອງຈົນສັ່ນ ກະຍັງບໍ່ມີການສັ່ນ ຍັງຮຽບຮ້ອຍເລີຍພີ່ນ້ອງເອີຍ ຍັງລາຍຫູລາຍຕາເລີຍແຫຼະເນາະ. ເອົາ ໂອເຄ ໄປພໍ້ກັນຢູ່ເຮືອນນ້ອງນ້ອຍພຸ້ນແຫຼະເດີພີ່ນ້ອງເດີເນາະ. ໄປພົບໄປພໍ້ກັນຢູ່ພຸ້ນລະເນາະ. ທາງບ່າວນິວກະຊິຂັບລົດກ່ອນ ເພື່ອຊິຮອດກະປະມານອີກ 1 ຊົ່ວໂມງພີ່ນ້ອງເອີຍເນາະ ປະມານ 1 ຊົ່ວໂມງຈັ່ງຊິຮອດ ລະດັບ 2 ໂມງພຸ້ນແຫຼະຈັ່ງຮອດພີ່ນ້ອງເອີຍ. ເພາະວ່າໄລຍະທາງນີ້ກະຄ່ອນຂ້າງໄກກັນແຮງຢູ່ພີ່ນ້ອງເອີຍ ນ້ອງນ້ອຍກັບບ່າວນິວຢູ່ກະໄກແຮງ ດີບໍ່ດີກະເຂົ້າປ່າພ້ອມ. ເອົາ ໂອເຄ ພີ່ນ້ອງເອີຍ ຝາກພໍ່ແມ່ພີ່ນ້ອງຕິດຕາມຊົມໄປແດ່ເດີພີ່ນ້ອງເດີເນາະ. ໂດຍໆ ໄປພີ່ນ້ອງເອີຍ ຮອດເຮືອນນ້ອງນ້ອຍແລ້ວເນາະພີ່ນ້ອງເນາະ. ດຽວເອົາລົດເຂົ້າໄປໃນກ່ອນ. ຊຶບ ຊຶບ ໄປ ໄປ ໂຕ ເພື່ອຊິຮອດພີ່ນ້ອງເອີຍ ຈັກໂມງວະ? ຊົ່ວໂມງກວ່າໆ 2 ໂມງປາຍລະ. ເອີຍ ເມື່ອຍພີ່ນ້ອງເອີຍ. ໂຕ ນີ້ແຫຼະພີ່ນ້ອງເອີຍເນາະ. ໃສ ນາງນ້ອຍເພິ່ນຢູ່ໃສລະບາດນີ້? ນ້ອຍ ໂອ້ຍ ສຽງອັນນັ້ນເນາະ. ມາອັນພີ້ແດ່. ອຶບ ສອງອ້າຍນ້ອງເພິ່ນເຮັດຫຍັງຫັ້ນນະ. ພີ່ນ້ອງເອີຍ ໂຕ ມື້ນີ້ບ່າວນິວຊື້ຊາຍ ແລ້ວກະຝາມັນ ພີ່ນ້ອງເອີຍເນາະ. ແຕ່ວ່າບ່າວນິວງົງ ອັນເພິ່ນຄືບໍ່ນີ້ໃຫ້ບ່າວນິວວະ ຫຼືວ່າເຮົາຕ້ອງມາເຮັດເອົາເອງບໍພີ່ນ້ອງ ຫຼືແນວໃດ? ຝາມັນນີ້ນະ ຄືບໍ່ເຫັນວ່າເພິ່ນເອົາໃຫ້ເນາະ. ຫາກບໍ່ຍາກດອກພີ່ນ້ອງເອີຍເນາະ ທາງເມືອຢູ່ ດຽວໄປແວ່ຖາມເບິ່ງ. ບໍ່ເປັນຫຍັງດອກພີ່ນ້ອງເອີຍ ດຽວຖາມເບິ່ງເພິ່ນເນາະ ຫຼືວ່າມັນເປັນໂມດເພິ່ນບໍ ເອົາມາແບບວ່າເອົາທໍ່ສູບລົງຫັ້ນນະ ເອົາທໍ່ສູບລົງແລ້ວກະເອົາປູນໂປ້ບໍ ຫຼືແນວໃດພີ່ນ້ອງເອີຍ. ເອົາ ຕ້ອງລໍເບິ່ງລໍຊົມນຳກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ໃສນາງນ້ອຍເພິ່ນຄືຍັງບໍ່ມາ ຄືວ່າໄດ້ຍິນຂ່າວປາດຸກປັກມືວ່າຊັ້ນເນາະ. ປາໂທ້ ນ້ອຍ ຢູ່ໃສ? ເຮັດຫຍັງດຽວນີ້ເຮີ້ຍ? ໂອ້ຍ ປາດຸກຕອດມືກະໄຫ້ຊັ້ນຕົວະເນາະ. ສະບາຍດີເດີ ບ່າວຕູນ Channel. ໂດຍ ສະບາຍ ເອີຍ ບໍ່ແມ່ນເດ້ເນາະ ບ່າວຕູນ ປະທານປ້ອງ ໂດຍ ປະທານປ້ອງ Channel ເນາະ. ປາດຸກປັກມື ປາດຸກປັກມື. ໃສຄືຈົກເງິນຈົກຄຳອັນນີ້? ໂຕ ໃສ ມອບເງິນມອບຄຳບໍ່? ໂດຍ ສະບາຍດີ ສະບາຍດີ. ເອົາໃຫ້ເພິ່ນມອບ ຮະ ໂອ້ ບໍ່ຍາວໃດ ສຸດແຕ່ເທົ່ານັ້ນ. ໃສຊິເມືອແຫຼະ? ໂດຍ ບໍ່ໄດ້ ບໍ່ໃຫ້ກິນໄດ້ເຂົ້າໄດ໋. ພຸ້ນ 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 ເອົາໂຕນັ້ນລົງນຳກັນກ່ອນພຸ້ນ ແນວໜັກຊ້ຳ. ໄດ້ ໄດ້ ໄປ ໂດຍ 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 ໄປ ດຽວຂ້ອຍຊິ ໄປ ນ້ອຍ ໄປ ໄປເອົານີ້ລົງນຳອ້າຍນີ້ ໄປ. ເອົາຂຶ້ນ ໃຜເອົາຂຶ້ນໃຫ້ ມາຢືນເປັນກຳລັງໃຈໃຫ້ກໍໄດ້ເນາະ ພະໄຊ. ໂດຍ ເພິ່ນແລ້ວຂຶ້ນໃຫ້ ເອົາຂຶ້ນກະຊື້ນຳເພິ່ນເດ້. ໃສ່ອັນນີ້ຂ້າງໃນເນາະ. ແມ່ນ ຊ່ອງລົມບໍ່ ອີຫຍັງກໍ ຊ່ອງລົມ ແຕ່ວ່າມັນແຕກເວີຍໂຕນີ້. ຫາກໄດ້ຢູ່ ເອົາປູນໂປ້ໃສ່ ຫຼືວ່າປ່ຽນໂຕໃໝ່. ຫຶ ເຮັດໄດ້ ໃສ່ ເຈົ້າກໍເບິ່ງຫົນທາງມານີ້ກວ່າ. ບໍ່ ຊວນ ຈັບມາໄດ້ບໍ່ນ້ອງ? ສະບາຍດີນ້ອງນ້ອຍ. ໂດຍ ເອົາ ເຈົ້າກໍເນາະ ເອົາ ຈັບໄດ້ບໍ່? ໄດ້ຢູ່ຕິ ມືເບື້ອງໜຶ່ງ. ເອົາ ຢ່າຊິອັນນີ້ ເອົາລົງໃຫ້. ຫຶ ຖອກເລີຍບໍ່? ຖິ້ມລົງເລີຍເນາະ. ບໍ່ໄດ້ ຫາມລົງຊື່ໆແຫຼະ. ອຶບ ອັນນີ້ແຫຼະ ໄດ້ຢູ່. ນີ້ເຮົາກໍຊວນເອົາ ໜຶ່ງ ສອງ ສາມ. ໜຶ່ງ ສອງ ແປັບໜຶ່ງ ພ້ອມກັນກ່ອນ. ຍົກນີ້ແຫຼະ ຍົກຂຶ້ນກ່ອນ ຍົກຂຶ້ນກ່ອນ. ໜຶ່ງ ສອງ ສາມ ເອົາ ໂອ້ຍ ເຮຍ ຍັງຊວນໄດ້ຢູ່ ກໍສັ່ງມານັ້ນເນາະ. ມາ ເອົານີ້ລົງກ່ອນ ເປັນຫຍັງເຮີ້ຍ? ໄປ ບໍ່ຕັ້ງຂຶ້ນກ່ອນເຮົາກະ ໂອ້ໂຕ ຫັກເດ້ ໜຶ່ງ ສອງ ສາມ ໂອ້ຍ ໄມ້ແທງຕາ ໂອ້ຍ ເຈັບເດ້. ກິ້ງໄດ້ບໍ່? ປະກ່ອນ ປະກ່ອນ ໄດ້ແລ້ວ. ນອນລົງບັດ ບໍ່ ກິ້ງມາພີ່ຈັ່ງນອນ. ເຈົ້າລົງລຸ່ມໄປ ເອົາເຄື່ອງໃຫ້. ໂອ້ ໂອ້ ບໍ່ໄດ້ເດ້ ບໍ່ເພິ່ງເອົາລົງ ບໍ່ເພິ່ງເອົາລົງ ມັນງັດ. ຍໍຂຶ້ນ ຕາຊ້າຍແຕກເດ້ນີ້. ໂອ້ ມັນງັດອີກ ແຕກແລ້ວເດ້ນີ້. ເຮັດແນວໃດຊະ? ລົງໄປບັດນີ້ເຈົ້າ ເຖິງເດີ ດຽວຂ້ອຍເຫັນໄປໃຫ້ເດີ. ລົງມາໂລດ ລົງມາ ລົງມາກ່ອນ. ບໍ່ໄດ້ເບົາໆ ໂອ້ ໂອ້ ຕີນໄດ້. ດຽວ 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 ອີງໃສ່ບລັອກນີ້ ອີງເອົາບໍ່? ເລີ່ມແລ້ວ ເບິ່ງມືເຈົ້າ. ໂອ້ຍ ແລ້ວເພິ່ນເອົາຂຶ້ນຄືງ່າຍໆນີ້. ເບົາໆ ນີ້ຂອງດີ. ມີຮອດລາຍເຊັນໂຕນີ້ເນາະ. ດຶງມາໄດ້ບໍ່? ຕູດເອົາກໍໄດ້ບໍ່? ຕູດບໍ່? ຕູດເອົາ ໄປ ຕູດໂລດ ຕູດໂລດ. ດຽວໆ ມັນຊິຕົກແຕກເດ້ ຫາມເລີຍບັດນີ້ ງ່ຽງລົງແບບເກົ່າແຫຼະ. ເພິ່ນໃສ່ເຫຼັກຢູ່ບໍ່ເນາະ ອັນນີ້ບໍ່ຊົງດອກ. ບໍ່ ອີງກັນໂລດແຫຼະ. ມື ຫາຕໍ່ ໃສ່ຕາກ້ອງຂ້ອຍ ໂອ້ໂກຍ ຕາຍ ຕາຍ ພີ່ນ້ອງກໍບໍ່ເຫັນແລ້ວ. ຕິດຕັ້ງນີ້ ບໍ່ຕິເພິ່ນແລ້ວເນາະ ປາດຸກປັກມືກໍຮອດບໍ່ມີອັນແຮງຢາກອັນ ຕັ້ງໃສ່ບລັອກນັ້ນ ບໍ່ມີແຮງຮອດຢາກອັນຍ່າງພຸ້ນແຫຼະ. ມ່ວນໄດ້ລຳ ມັນມ່ວນ ວ່າຄືເພິ່ນໄປເຕັ້ນລຳວົງນີ້ຕິ. ເອົ້າ ລາວກຳລັງມ່ວນເດ້ ຕອນພີ່ນ້ອງ ບໍ່ ກຳລັງຮ້ອງ ໂອ້ຍ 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 ແລ້ວຈະຕາມ ດຽວນີ້ ມັນເກັດມືລະ ໄປໃສ ຢ່າເພິ່ງໄປກວ່ານະ ມັນຢືນຖ້າຂອບໃຈເພິ່ນກ່ອນລະ ຈັ່ງໄປໃສກະ ພີ່ນ້ອງເອີຍ. ໄຫ້ແລ້ວ ໄຫ້ແລ້ວ ໄຫ້ ໄຫ້ຊະ ໄຫ້ ໄຫ້ ເອົາ ໜຶ່ງ ສອງ ສາມ ໂອ້ ແຕກ ຮ້ອຍ ປັດລົງເດີເຈົ້າເດີ. ໂອເຄ ໂອເຄ ຂອບໃຈຫຼາຍ ບ່າວພາໄຊ ໄປ ເດີນທາງກ່ອນ ໂອເຄ. ບໍ່ຢ້ານວ່າເຈົ້າໄຫ້ຕິ? ແຮງບອກໃຫ້ໄຫ້ໂລດຕິ? ຮະ? ໂຕ ອີຫຍັງອັນນີ້? ຮຽບຮ້ອຍພີ່ນ້ອງເອີຍ. ຕາຍ ຢືນສະລຶງຢູ່ພີ່ນ້ອງເອີຍ. ໄຫ້ແລ້ວບໍ່? ບໍ່. ໄຫ້ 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 ໃສ່ເບິ່ງດູມືນະ ເບິ່ງ. ຢ້ຽມມາກ ຕໍ່ກໍຕໍ່ຖືກນິ້ວໂປ້ເນາະ ເບິ່ງ. ກິນຢາແກ້ປວດແລ້ວ? ຍັງ. ຄືບໍ່ກິນ? ບໍ່ມີ. ຈົນໂປ້ພີ່ນ້ອງເອີຍ ຜູ້ ໄຫ້ ໄຫ້ ໄຫ້. ໄປເບິ່ງບ່າວຍາວອັນນັ້ນກ່ອນ. ເອີຍ ມາພີ້ກ່ອນກໍໄດ້ ດຽວອັນມາຂອບບຸນຂອບຄຸນເພິ່ນກ່ອນ ເພາະວ່າເພິ່ນເປັນຜູ້ຝາກເງິນຝາກຄຳມາໃຫ້ເຮົາຫັ້ນນະ. ນັ່ງລົງນີ້ກໍໄດ້ນີ້ ນັ່ງໃສ່ກອງດິນຊາຍນີ້. ໄດ້ຈັກໂຕໃຫ້ມັນປັກມືນະ? ໄດ້ໂຕໜຶ່ງ. ຈັດເປັນໂຕດຽວ ມັນປັກມືຊ້ຳ ແລ່ນເລີຍບາດນີ້. ແມ່ນ. ຄືຊິເມື່ອຍຢູ່ ເບິ່ງນີ້ ບາດນີ້ເບິ່ງນີ້ ພີ່ນ້ອງເອີຍ. ວານນີ້ໄປຫຼິ້ນບຸນບໍ່ວານນີ້? ໄປກັບໃຜ? ໄປກັບເຂົາບ່າວຕ້າ. ຈັກໂມງມາ? 7-8 ໂມງນີ້ແຫຼະ. 7-8 ໂມງ. ຕ້ອງໄປຜູ້ດຽວເລີຍ. ພີ່ນ້ອງເອີຍ ບ່າວລີເຂົ້າມາ ພີ່ນ້ອງ ມື້ຄືນນີ້ບໍ່ເຫັນນ້ອງເພິ່ນ ເພິ່ນໄປບຸນ ພີ່ນ້ອງເອີຍ. ນ້ອຍ ອ້າຍບາຍແກ້ມເຈົ້າໄດ້ບໍ່? ບໍ່. ເອົາຊັ້ນແຫຼະເດີ ມີແຕ່ເຈົ້າ ເງິນສ່ວນນີ້ທີ່ວ່າອ້າຍຊື້ມານີ້ກໍເປັນເງິນຂອງຜູ້ໃຫຍ່ເພິ່ນ ເພິ່ນຝາກມາໃຫ້ຫັ້ນລະເນາະ ມີແຕ່ຝາກເຈົ້າຂອບບຸນຂອບຄຸນເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຄືເກົ່າເຈົ້າເວົ້ານະ. ອ້າຍສອນ ລືມລະ. ລືມອີກແຫຼະ ລືມອີກແລ້ວ ພີ່ນ້ອງເອີຍ ປາດຸກປັກມືແລ້ວລືມຮອດສະໝອງ. ເອົາ ນົບມືຂຶ້ນຊະ ຊິພາວ່າ ນົບເບື້ອງໜຶ່ງກໍໄດ້ ນົບເບື້ອງໜຶ່ງກໍໄດ້. ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ໃຈດີ ໃຈດີ ທຸກທ່ານ ທຸກທ່ານ ທີ່ເຂົ້າມາ ທີ່ເຂົ້າມາ ມອບເງິນມອບຄຳ ມອບເງິນມອບຄຳ ໃຫ້ນ້ອງນ້ອຍ ໃຫ້ນ້ອງນ້ອຍ ຊື້ອຸປະກອນ ຊື້ອຸປະກອນ ເຮັດຫ້ອງນ້ຳຫ້ອງໃນ ເຮັດຫ້ອງນ້ຳຫ້ອງໃນ ຂໍໃຫ້ເພິ່ນ ຂໍໃຫ້ເພິ່ນ ຢູ່ດີມີແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນ ສົມຄວາມມຸ່ງໝັ້ນ ປາດຖະໜາ ປາດຖະໜາ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ລ່ຳໆລວຍ ໆ ລ່ຳໆລວຍໆ ເດີພໍ່ແມ່ພີ່ນ້ອງເອີຍ ເດີພໍ່ແມ່ພີ່ນ້ອງເອີຍ ສາທຸ. ພີ່ນ້ອງເອີຍເນາະ ດຽວມີແຕ່ມື້ອື່ນ ດຽວອ້າຍຊິຊື້ບລັອກມາເພີ່ມອີກຈັກ 100 ກ້ອນເນາະ ພີ່ນ້ອງເນາະ. ກະບໍ່ຮູ້ແຫຼະວ່າຊິແກ່ໄດ້ບໍ່ ເພາະວ່າມັນຢາງບວມແຮງລະ ບາງເທື່ອຊິເອົາມາກ້ອນ 50 ກ້ອນກໍມີ ພີ່ນ້ອງເອີຍ ເພາະວ່າບໍ່ຢາກໃສ່ໜັກປານໃດ ຖ້າວ່າຢາງມັນແຕກມາແລ້ວ ມັນຊິເກີດອຸບັດຕິເຫດ ພີ່ນ້ອງເອີຍເນາະ ມັນກະໄດ້ບໍ່ຄຸ້ມເສຍຫັ້ນແຫຼະ ພີ່ນ້ອງເອີຍ ກໍເລີຍວ່າຊິເອົາມາທີລະເລັກທີລະໜ້ອຍໄປ. ສ່ວນເງິນຄ່າຊ່າງເນາະ ພີ່ນ້ອງເນາະ ກະລໍເບິ່ງລໍຊົມນຳກັນວ່າມັນຊິພໍບໍ່. ຕອນນີ້ທາງບ່າວຍາວກະດຽວໄປຖາມເພິ່ນ ເພິ່ນມີເທົ່າໃດເນາະ ພີ່ນ້ອງເນາະ. ຄືວ່າເຫັນກີ້ນີ້ບ່າວພັດໄຊມອບໃຫ້ຢູ່ ພີ່ນ້ອງເອີຍ ຕ້ອງໄປເບິ່ງ ໄປຖາມເພິ່ນກ່ອນເນາະ ພີ່ນ້ອງເນາະ. ແຕ່ວ່າໃນຂະນະນີ້ທາງບ່າວນິວກະເອົາໄປແລ້ວຈັ່ງລວມໃຫ້ເບິ່ງກໍໄດ້ ເພາະວ່າຍັງບໍ່ໄດ້ນັບ ຈົກອອກຢ່າງດຽວ ພີ່ນ້ອງເອີຍ. ມື້ເຊົ້ານີ້ກໍໝົດໄປ 400,000 ກວ່າ ມື້ນັ້ນກໍໝົດໄປຈັກແສນ 320,000 ບໍ ໂອ້ ກວ່າເດ້ ພີ່ນ້ອງເອີຍ ຫຼາຍຢ່າງຢູ່ ໝົດຫຼາຍລະ. ຂະໜາດວ່າຍັງບໍ່ມີຫຍັງຫຼາຍເດ້ນີ້ ພີ່ນ້ອງເອີຍ ມີແຕ່ອຸປະກອນຊື່ໆ ຍັງເຫຼືອເຫຼັກອີກ ໄມ້ແບບເທຄານອີກ ໂອ້ ຫຼາຍຢູ່ ພີ່ນ້ອງເອີຍ. ຖ້າວ່າຊ່າງເພິ່ນມີກໍໄຄແດ່ ພີ່ນ້ອງເອີຍ. ໂອເຄ ປະໄປຖາມບ່າວຍາວປະ ວ່າເພິ່ນມີງົບເທົ່າໃດປະ. ຄືຊິເມື່ອຍ ນ້ອງສາວບ່າວນິວ ພີ່ນ້ອງເອີຍ. ໃສບ່າວຍາວ ໃສ ຂໍຖາມໜ່ອຍກວ່າ. ເຈົ້າ ເຈົ້າ ໂອ້ ໝາກກະຖິນ. ພີ່ນ້ອງເອີຍ ບ່າວຍາວແກງປາບໍ່ນີ້? ແກງໃສ່ໜໍ່ໄມ້ສົ້ມບໍ່ອ້າຍ? ເອົາອັນນັ້ນໄປໝັກແລ້ວຫຍັງຄາ ຕ້ອງກິນຢາແກ້ປວດໄດ໋. ມັນບໍ່ມີຢາແກ້ປວດແລ້ວລູກເອີຍ. ກັບອັນເຮົາເຫັນເພິ່ນລົງຄລິບນະ ເພິ່ນວ່າເອົາໝາກເຜັດມາຍ່ອງໃສ່ ເອົາອີ່ຫຼີເດ້ ມັນອອກຮ້ອນແລ້ວແປັບໜຶ່ງກໍເຊົາເຂົາວ່າ. ເອົາຜັກເອົາມາແຕ່ໃສຊະນີ້? ເອົາມາແຕ່ສວນ. ເອົາໃສ ໃສວ່າບ່າວໄລຊື້ເຂົ້າມາວ່າຊັ້ນ. ຈັກ. ອັນນັ້ນບໍ່ກິນບໍ່? ໃສລອງຖາມແມ່ຍາວດູວ່າມີງົບເທົ່າໃດແລ້ວບ່າວຍາວ. ບ່າວຍາວມີງົບເທົ່າໃດແລ້ວ? ມີຢູ່ 2 ລ້ານ ເອີຍ 3 ລ້ານ 1 ແສນກັບ 60 ພັນ. ປະ ເມືອປະ ເບິ່ງແລ້ວຄືຢາກຮ້າຍຄັບແອວຊະເລີຍ. ໂຢ ເຮັດກິນຢູ່ ຫິວເຂົ້າ ຄົນຫິວເຂົ້າຢູ່ຕິ? ເອີ ເຮົາວ່າຊິຖາມຫາອັນນີ້ແຫຼະ. ຂອບໃຈ ຂອບໃຈແມ່ ຂອບໃຈເດີ. ນອບນ້ອມຖ່ອມໂຕມື້ນີ້. ຂອບໃຈ ດຽວ ຄືຊິບໍ່ເຫັນໄຂ່ໜູ. ໄດ້ ແປ້ງນົວເຮົາຊື້ມາຢູ່ແມ່ ຢູ່. ໂອເຄ ພີ່ນ້ອງເອີຍເນາະ ນຳບ່າວຍາວກໍມີຢູ່ 3 ລ້ານ 1 ແສນກີບ ພີ່ນ້ອງເອີຍເນາະ. ກະຟັງເບິ່ງວ່າອ້າຍເພິ່ນຊິເອົາໄປເຮັດສ່ວນໃດເນາະ ພີ່ນ້ອງເນາະ. ຕິດຕາມເບິ່ງຢູ່ຊ່ອງອ້າຍເພິ່ນພຸ້ນແຫຼະ ພີ່ນ້ອງເອີຍ. ສຳລັບງົບບ່າວນິວກະນີ້ແຫຼະເນາະ ຊື້ອຸປະກອນ ພີ່ນ້ອງເອີຍ ຈັກຊິຊື້ໄດ້ສ່ຳໃດ ຕ້ອງລໍເບິ່ງລໍຊົມນຳກັນອີກເທື່ອໜຶ່ງ. ເງິນກັບບ່າວນິວກະມີຢູ່ປະມານ ບໍ່ວ່າປະມານແຫຼະ ພີ່ນ້ອງເອີຍເນາະ. ດຽວຖ້າເບິ່ງ ນັບເບິ່ງດີໆກ່ອນເນາະ ພີ່ນ້ອງເນາະ ຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ນີ້ໆ ເອົາ ຝາກທ້ອງກັບບ່າວຍາວເດີມື້ນີ້ເດີ ພີ່ນ້ອງເອີຍ ຝາກທ້ອງກັບລາວມື້ນີ້. ໂອ້ຕາຍ ໂອ້ ໃສ່ໂລດນະ ໝົດນະໂລດ. ເບົາ ເອີຍ ແຊບຫຼາຍ ເຂົາເອີ້ນວ່າແກງປາພີ່ນ້ອງເອີຍ. ຊິແມ່ນແກງ ຊິແມ່ນຕົ້ມ. ໄປເອົາມົດແດງມາຄຸໃສ່ບາດນີ້. ດຽວແປັບໜຶ່ງ. ໂອ້ຍ ສຸດແຕ່ເທົ່ານັ້ນບາດນີ້ພີ່ນ້ອງເອີຍ. ຂີ້ມັນ ຂົມບໍ່? ຂົມຢູ່ນິດໜຶ່ງ. ໃສ່ ເອົາໃໝ່ ເອົາໃໝ່ ເອົາໃໝ່. ເຕັມມາຈັກບາດ. ໃສ່ຊີມໃໝ່ບໍ່ຍາວ? ຊະ ຄັກໆໆໆ ແກງປາພີ່ນ້ອງເອີຍເນາະ. ບໍ່ແມ່ນວ່າອັນນັ້ນໃດພີ່ນ້ອງເອີຍເນາະ ພໍຢາກໃຫ້ມັນມີສີມີສັນຊື່ໆ. ດຽວທີເດັດມັນຢູ່ໃນ ຊະ ຊ່ອງບໍ່ຍາວ ຢູ່ໃນໝູແດງ. ແມ່ນໆ ເອົາ ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ກໍມີພຽງສ່ຳນີ້ແຫຼະພີ່ນ້ອງເອີຍ. ດຽວພໍ້ກັນໃໝ່ໃນຄລິບໜ້າເດີພີ່ນ້ອງເດີເນາະ. ລ່ຳລາພາຈາກພຽງສ່ຳນີ້ລະ. ໂດຍ ສະບາຍດີ ສະບາຍດີ. ຄົນຖືກປາດຸກຕອດ. ໂດຍ. ແລ້ວແປ້ງນົວຢູ່ນຳຖົງລະວ່າໄປ. ໄປພີ່ນ້ອງເອີຍ.